ຢາມສວນພໍ່ອອກ ທີ່ສວນນ້ອຍໆ ແຕ່ເຕັມໄປດ້ວຍອາກາດທີ່ສົດຊື່ນແຈ່ມໃສ. ທາງນີ້ກໍມີໜອງ ກໍມີນານ້ອຍໆ ທີ່ເພິ່ນທຳແບບວິຖີຊີວິດພື້ນບ້ານ ກໍຢູ່ໃນກາງຕົວເມືອງນະຄອນຫຼວງວຽງຈັນ. ອັນນີ້ກໍຖືວ່າເປັນພາບບັນຍາກາດອັນໜຶ່ງທີ່ເຮົາທ່ານທັງຫຼາຍໄດ້ເຫັນ ການດຳເນີນຊີວິດຂອງເຮົາກໍບົນພື້ນຖານແຫ່ງວັດທະນະທຳ ບົນພື້ນຖານແຫ່ງຊີວິດ. ດັ່ງນັ້ນເຮົາຈະເຫັນນຳກັນ ນີ້ໜອງປາ ນີ້ກໍມີປາຫຼາຍ ເພິ່ນກຳລັງປັບປຸງ ກໍເຫັນຫຼາຍໆອັນ. ນີ້ທາງນີ້ກໍທາງເຂົ້າ ທາງເຂົ້າກໍເປັນ ຈະເນັ້ນໂດຍໄມ້ໄຜ່ ແລ້ວກໍທາງຍ່າງໄປແບບຮົ່ມລື່ນ ຊື່ນອົກຊື່ນໃຈທີ່ບາງຄົນໄດ້ເຂົ້າມາ. ດັ່ງນັ້ນຈະວ່າການທ່ອງທ່ຽວປັດຈຸບັນນີ້ ການເນັ້ນການພື້ນຖານຊີວິດ. ດັ່ງນັ້ນຈະວ່າຖ້າທ່ານໃດເຮັດການທ່ອງທ່ຽວແບບພື້ນຖານຊີວິດ ກໍຄືວ່າທ່ອງທ່ຽວນັ້ນຈະສຳເລັດ. ເຂົາເອີ້ນວ່າທ່ອງທ່ຽວແບບວັດທະນະທຳ ແບບວິຖີຊີວິດ ເຮົາຈະເຮັດນຳກັນ ເພາະວ່າທຸກຊີວິດຂອງເຮົາເກີດມາບົນພື້ນຖານເຫຼົ່ານີ້. ດັ່ງນັ້ນຈະວ່າເຮົາຈະເຮັດນຳກັນເນາະ. ກໍມາເບິ່ງທາງພີ້ເນາະ ທາງພີ້ກໍຈະມີຕູບຖຽງນານ້ອຍ ກໍມີພະອາຈານໄດ້ມາຮ່ວມນຳກັນ. ຍ່າງມາກໍຖືວ່າເປັນບັນຍາກາດອັນໜຶ່ງ ແບບແຄມຕົວເມືອງ ແຕ່ວ່າມັນເປັນບັນຍາກາດແບບທົ່ງນາ ແບບຊົນນະບົດຂອງເຮົາເອງ ເປັນປະສົມປະສານ. ດັ່ງນັ້ນຈະວ່າໃຜໄດ້ມາທ່ຽວມາຊົມ ກໍຖືວ່າເປັນບັນຍາກາດອັນດີ ບັນຍາກາດອັນງົດງາມ. ເບິ່ງທາງຂ້າງນີ້ກໍມີທົ່ງນາ ມີໜອງປາ ໄດ້ຫຼາຍໆຢ່າງເນາະ ເຮົາທ່ານທັງຫຼາຍຈຶ່ງໄດ້ເບິ່ງໄດ້ຊົມນຳກັນ. ອາດຕະມາກໍຈະຂໍທ່ຽວໜ້ອຍໜຶ່ງເນາະ ນີ້ກໍເພິ່ນກຳລັງປັບປຸງ ເພິ່ນກຳລັງເຮັດໃໝ່ ເຮັດນຳກັນ ກໍເຫັນບັນຍາກາດ ນີ້ກໍໄດ້ຂໍ້ຄິດຫຼາຍໆຢ່າງວ່າ ວັດທະນະທຳປັດຈຸບັນນີ້ ເຖິງວ່າເຮົາຈະເຖິງດວງດາວ ດວງເດືອນຫຼາຍຄັ້ງ ແຕ່ສຸດທ້າຍແລ້ວເຮົາກໍມາຢືນຈອດໃນວັດທະນະທຳເປັນພື້ນຖານຂອງຊີວິດຂອງເຮົາເອງ. ຈະເຫັນນຳກັນເນາະ ກໍເຫັນເພິ່ນນີ້ກໍຢູ່ທາງຫຼັງນີ້ຈະມີຕົ້ນໄມ້ໃຫຍ່ ຕົ້ນໄມ້ ໄມ້ຍຸງ ໄມ້ຍາງ ໄມ້ດູ່ຫຼາຍ ກໍເປັນພື້ນຖານໃນການທ່ອງທ່ຽວແບບອະນຸລັກສິ່ງແວດລ້ອມ ແບບວັດທະນະທຳ. ນີ້ນະ ຈະວ່າໃຫ້ຂໍ້ຄິດສຳລັບຜູ້ທີ່ພັດທະນາ ວ່າການພັດທະນາປັດຈຸບັນນີ້ ເຮົາຈະກ້າວກະໂດດໄປເຖິງເທັກໂນໂລຢີທີ່ທັນສະໄໝ ຫຼືວ່າຈະກ້າວກະໂດດໄປສູ່ຄວາມອຸດົມສົມບູນແບບທຳມະຊາດ ແລະ ສິ່ງແວດລ້ອມ ແລະ ວັດທະນະທຳທີ່ຢູ່ນຳກັນໄດ້. ເຮົາກໍຝາກໃຫ້ທຸກທ່ານທຸກຄົນໄດ້ຂໍ້ຄິດເນາະ. ຂໍຈະເລີນພອນ.